ທີ່ວັງວຽງເນາະທຸກຄົນເນາະ. ຕອນນີ້ພວກເຮົາກຳລັງຈະເດີນທາງໄປວັງວຽງເນາະ ແລງວັນສຸກ ເສົາ ອາທິດນະ ນອນສອງຄືນ ວັນອາທິດກໍຈະກັບ. ດຽວໄປອັບເດດກັນວ່າວັງວຽງມັນຄັກສ່ຳໃດເນາະ. ເຮົາບໍ່ໄດ້ໄປດົນເຫຼືອເກີນລະ 2-3 ປີເນາະທຸກຄົນເນາະ. ຕອນນີ້ກະກຳລັງຈະເດີນທາງໄປເນາະ ດຽວຕິດຕາມການເດີນທາງກັນ. ນີ້ທຸກຄົນ ຕອນນີ້ກໍເປັນເວລາຢູ່ 18 ໂມງ 40 ແລ້ວເນາະ. ພວກເຮົາກໍມາຮອດທາງດ່ວນກັນແລ້ວ. ໂອ້ໂຫ ເອົາ ແລ້ວຄັນນັ້ນເຮົາໄປຜິດທາງວະ. ນີ້ທຸກຄົນ ແລ້ວເຮົາກໍຈະມາເອົາປີ້ເນາະ. ກົດເອົາບັດຢູ່ນີ້ ເຖິງບໍ່ນີ້? ໂອ້ຍ ມັນຢູ່ລຸ່ມ ໂອ້ຍ ໄປ. 18 ໂມງ 42 ເຮົາກໍອອກຈາກທາງດ່ວນແລ້ວທຸກຄົນ. ທຸກຄົນ ຕອນນີ້ 19 ໂມງ 25 ຮອດອຸໂມງ ອຸໂມງມີໄຟແລ້ວບັດນີ້. ຕອນຕະກີ້ອຸໂມງວັງວຽງບໍ່ມີໄຟ ດຽວນີ້ເຂົາເຈົ້າໃສ່ໄຟງາມລະ. ອອກມາແລ້ວ ຫົນທາງໂຄດມືດເລີຍ. ນີ້ທຸກຄົນ ຕອນນີ້ພວກເຮົາກໍມາຮອດແລ້ວເນາະ. ດຽວນະທຸກຄົນ ນີ້ເຮົາກໍຕ້ອງໄດ້ຖ້າ ສະຖານີເກັບເງິນວັງວຽງເນາະ. ໂອ້ໂຫ. ໂອ້ໂຫ ກໍຍັງຄັກຄືເກົ່າເລີຍເນາະທຸກຄົນ ບໍ່ໄດ້ມາຕັ້ງດົນ. ບໍ່ຮູ້ວ່າລົດເຮົານີ້ລາຄາເທົ່າໃດເນາະທຸກຄົນ ດຽວຖ້າເບິ່ງ. ຄັນນີ້ແມ່ນເທົ່າໃດ? ນີ້ທຸກຄົນ ພວກເຮົາກະຈະມາຈ່າຍເງິນຄ່າທາງດ່ວນກັນເນາະ. ເທົ່າໃດ? ບັດເຂົາເຈົ້າ. ອໍ ລືມ. ໂອເຄ 139 ພັນເນາະ. ນີ້ທຸກຄົນ ລົດຈິບມັນ 139 ພັນເນາະ ຈາກວຽງຈັນມາວັງວຽງ. ນີ້ຮອດແລ້ວ ສະບາຍດີວັງວຽງ. ນີ້ທຸກຄົນ ບາດນີ້ເຮົາກໍຈະຍ່າງໄປທາງລຸ່ມເນາະ ບ່ອນທີ່ມັນເປັນນ້ຳອັນນັ້ນເນາະ ມັນເປັນຮ້ານອາຫານເດ້ທາງລຸ່ມ. ໂອ້ ທຸກຄົນ ເຮົາບໍ່ໄດ້ມາດົນລະ ນີ້ເປັນຣີສອດພູບານ ພູບານວິມານວັງວຽງເນາະ ອັນນີ້. ໂອ້ໂຫ ບໍ່ໄດ້ມາດົນລະ ມີຮອດອັນນີ້ ເປັນກາດຕົວຮ້ານ. ເຮີ້ຍ ຮ້ານອັນນີ້ ເຕັງລົດ ຮ້ານນີ້ຫາຍໄປແລ້ວ ຮ້ານນັ້ນ ຊີ້ນດາດເຮືອນແພ ຊີ້ນດາດເຮືອນແພຫາຍໄປລະ. ໂອ້ຍ ບໍ່ມີຂົວຊ້ຳ ເຂົາເຈົ້າບໍ່ໄດ້ເຮັດຂົວເນາະ. ນີ້ເດ ນຳເລື່ອງລົດ ອັນນີ້ພູບານ ພູບານຄາເฟ่ເນາະນີ້. ໂອ້ໂຫ ຄັກແທ້. ນ້ຳບັກແຮງໆ ຂ້າມ ບົນຍ່າງຂ້າມບໍ່ໄດ້ແລ້ວບໍ່ນີ້? ມັນເລິກຕິ? ມັນບໍ່ເລິກດອກ. ອໍ ນີ້ກໍສ່ຳນີ້ເອງ ຊິເລິກ. ໂອ້ໂຫ ທຸກຄົນ ທາງຝັ່ງນັ້ນກໍເປັນບ່ອນນັ່ງຫຼິ້ນເນາະ ເປັນບ່ອນນັ່ງຫຼິ້ນ. ນີ້ແມ່ນພູບານ ພູບານຄາເฟ่ ລອງລົງນ້ຳເບິ່ງບໍ? ເບິ່ງດູມັນເລິກບໍ່? ຮະ? ມັນບໍ່ເລິກຫວາ? ມັນກະສ່ຳຫົວເຂົ່ານີ້ແຫຼະ ປະມານນັ້ນ. ຕົວໃດ? ອາກາດເຢັນຂະໜາດວັງວຽງນະທຸກຄົນ ອາກາດໂຄດໜາວເລີຍ. ໄປທຸກຄົນ ດຽວເຮົາກໍຈະໄປຫາກິນເຂົ້າກັນເນາະ. ຄາເຟນີ້ງາມດີ ມັນໜ້າມີເວລາມານັ່ງຫຼິ້ນ. ໄປຊອກກິນເຂົ້າກັນ. ໂອ້ໂຫ ບ່ອນຂາຍໂຣຕີກໍເຕັມເລີຍ ຍັງຄືເກົ່າເລີຍ. ໄປ ດຽວເຮົາຈະໄປລໍກິນເຂົ້າກັນເນາະ. ຮ້ານອາຫານ ຫອມໆ ເນາະ. ອັນນີ້ແມ່ນຫຍັງ? ໂຮງແຮມລຸງນະຄອນຫວາ? ເສື້ອແຂນມັນຍາວອີ່ຫຼີເວີຍ ແຂນມັນຍາວກວ່າອີ່ຫຼີ ແຕ່ເບິ່ງແມ ມີຂາຍກະເປົາ ມີຂາຍກະເປົາ ຂາຍເຄື່ອງນຸ່ງ ຮ້ານເສີມສວຍ ຕັດຜົມກໍມີເຕັມເລີຍ. ມີພາສາເກົາຫຼີໃຫ້ພ້ອມ. ນີ້ມີພິຊຊາ ຮ້ານພິຊຊາວັງວຽງອັນນີ້. ໂອ້ ຄັກເລີຍ ບໍ່ໄດ້ມາດົນລະ. ອາກາດເຢັນເດີທຸກຄົນ. ມັນຈະບໍ່ເສື້ອມາຫວາ? ເອົາມາໃນຫີບໄຄແນ່. ອາກາດມັນກໍໜາວເລີຍ. ບໍ່ໄດ້ມາຍ່າງເລາະວັງວຽງດົນລະເດ້. ຮ້ານອາຫານກໍຍັງຫຼາຍຄືເກົ່າ. ໄປກິນເຂົ້າຢູ່ຮ້ານນີ້ຫວາ? ຮ້ານອາຫານໂອລາລາບໍ? ໂຮງແຮມອາມາລີ. ໄປ ດຽວໄປກິນເຂົ້າ. ກິນຢູ່ນີ້ຫວາ? ກິນກໍກິນ ກິນ. ອັນນີ້ທຸກຄົນມາອັບເດດລາຄາກັນເນາະ. ຮ້ານອາຫານລາວແບບດັ້ງເດີມ ມີຕຳບັກຫຸ່ງຕ່າງໆ ເນາະ. ມີພວກສະເຕັກກໍມີ. ຮ້ານນີ້ມີອາຫານຫຼາຍເດ້. ສະເຕັກງົວ 150,000. ເອົາສະເຕັກງົວອັນໜຶ່ງ. ມີເຂົ້າຜັດກໍມີ. ຂ້ອຍຊິກິນເຂົ້າຜັດເອົາ. ນີ້ທຸກຄົນ ເຮົາມາກິນເຂົ້າຜັດເນາະ ຢູ່ທີ່ວັງວຽງເນາະ. ເຂົ້າຜັດໝູນີ້ ຈານບັກໃຫຍ່ເລີຍ. ແລ້ວນີ້ແມ່ນຫຍັງ? ສະເຕັກ ລາຄາ 150,000 ເນາະ. ຕາແຊບຂະໜາດເລີຍ ຕອນໃຫຍ່ດີ ຢູ່ຮ້ານໂອລາລາເນາະ. ນີ້ຈານ 60,000. ບັນຍາກາດຮ້ານກະໂອເຄເນາະ. ດຽວເຮົາຈະກິນເຂົ້າກັນເດີ. ນີ້ທຸກຄົນ ເຮົາຈະມາກິນໂຣຕີເນາະ. ບັດນີ້ເຮົາກິນເຂົ້າລະ ຈະມາຊື້ໂຣຕີກັນ. ໂອ້ ຕາແຊບຂະໜາດເລີຍ. ໂອ້ ແຊບຂະໜາດເລີຍ. ເຕັງມາໃໝ່. ຊື້ໂຣຕີແດ່ ເອົາໜຶ່ງແຜ່ນ ໂຣຕີໃສ່ໄຂ່ ນີ້ກໍຕາແຊບເດ້ເນາະ. ໄຂ່ນຸ້ມ ເອີ ໃສ່ນູເທລລາກໍໄດ້ ເຮັດຫວານໜ້ອຍ. ເອີ ແມ່ນ. ໂອ້ ຕາແຊບຂະໜາດເລີຍທຸກຄົນ. ນູເທລລາຜົງນົມ 40,000 ກີບ. ອັບເດດລາຄາເນາະ ລາຄາໂຣຕີທີ່ວັງວຽງ ຕາແຊບຂະໜາດເລີຍ. ນີ້ທຸກຄົນ ໂຣຕີກໍຕາແຊບຂະໜາດເລີຍ. ໂຣຕີວັງວຽງດັງສຸດໆ ເລີຍ. ນີ້ທຸກຄົນ ມາກິນແລ້ວໂຣຕີວັງວຽງ ໃສ່ນູເທລລ່າເນາະ. ນີ້ລອງຊິມເບິ່ງ. ຫວານໆ ຂົມໆ ຊັອກໂກແລັດ ໄປ ຄັບດີ. ໄປທຸກຄົນ ບັດນີ້ພວກເຮົາກໍກິນເຂົ້າແລ້ວ ຊື້ໂຣຕີ ແລ້ວກໍຕຽມຕົວເດີນທາງໄປໂຮງແຮມແຊນແຊນຣີສອດເນາະ. ອັນນີ້ກໍເປັນແຖວແຄມນ້ຳຊອງເນາະ ມັນກໍຈະມີຮ້ານ. ໂອ້ຍ ອັນນີ້ແຕ່ງທີມຄຣິສມາດວ່າງາມເລີຍ. ເຂົາເຮັດເປັນຮ້ານເນາະນະ ງາມດີ. ເອົາແກ້ວເຫຼົ້າເຮັດເອງ ເອົາແກ້ວເຫຼົ້າເຮັດ ງາມດີເວີຍ. ໂອ້ໂຫ ມັນຈະລົດກວ້າງຂວາງຢູ່ນີ້. ເປັນກ່ອງແບບນີ້. ໄດ້ເຫັນບໍ່ ມີສະລອຍນ້ຳ ມັນບໍ່ມີຄົນເລີຍເນາະ. ໄດ້ເຫັນບໍ່ ມັນເປັນຄອນເທນເນີເນາະ. ນີ້ທຸກຄົນ ພວກເຮົາມາຮອດແລ້ວເນາະ ໂຮງແຮມແຊນແຊນຣີສອດເນາະ ຢູ່ຝັ່ງສະໜາມບິນເລີຍ. ເຮົາຈະເຂົ້າໄປໃນ ມີຄົນມາພັກຫຼາຍບໍ່? ມັນຈະມີປະຕູໂຂງ ແຊນແຊນຣີສອດ. ອໍ ເດ້ ຄຸ້ນໆແລ້ວ ເຄີຍມາແຕ່ປີ 2021 ພຸ້ນນະ. ໂອ້ ມີສະລອຍນ້ຳອີກດ້ວຍ. ດຽວເຮົາຈະຈອດລົດແລ້ວເຮົາກໍຈະໄປເຊັກອິນກັນເນາະ. ຈອດນີ້ເລີຍ ເພາະວ່າບໍ່ຮູ້ວ່າໂຮງແຮມເຮົາຢູ່ບ່ອນໃດ. ໂອ້ ຝຣັ່ງມາລອຍນ້ຳ. ນັ່ງ.